ເຮົາເຮັດລັອກພີ່ນ້ອງ. ເຢ້. ແມ່ນເຄື່ອງຫອມເນາະ. ເຮົາກະຕຳໄປລຽບ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະສຳລັບມື້ນີ້ແມ່ນຂ້ອຍຊິພາເມຍກະກຽມ ຫຼືວ່າແປງບ່ອນໃດທີ່ເປ່ເພພາຍໃນເຮືອນໃນບ້ານນີ້ເນາະ, ເພາະວ່າມີງານທີ່ຈະເຂົ້າມາ ກໍຄືງານນ້ອງຍິງ ແລະ ງານດອງນ້ອງຍິງເນາະ. ເຮົາຈະຕ້ອງໄດ້ກະກຽມຫ້າງຫາອີ່ຫຍັງຕ່າງໆເນາະ. ແຕ່ວ່າຄລິບນີ້ແມ່ນຂ້ອຍຊິເຮັດອີ່ຫຍັງ ປະຕູອີ່ຫຍັງ ຫຼືວ່າຄຽງບ່ອນເຮືອນຄົວຕົວໃດແບບມັນເປ່ເພເນາະ, ເຮົາຕ້ອງໄດ້ສ້ອມແປງໃໝ່ເນາະ. ມື້ນີ້ແມ່ນຂ້ອຍຊິເຮັດແບບນັ້ນເນາະ, ແຕ່ວ່າມື້ອື່ນມື້ຮືນີ້ແມ່ນເຮົາຈະກະກຽມຫາເຂົ້າປາອາຫານຕ່າງໆເນາະ. ຕອນນັ້ນຂ້ອຍຍັງບໍ່ທັນເວົ້າເນາະ, ຂ້ອຍຊິເວົ້າເລື່ອງມື້ນີ້ນະ, ມື້ນີ້ກໍຄືເຮົາຊິແປງເຮືອນບ່ອນໃດມັນເປ່ເພເນາະ ຫຼືວ່າເຮືອນຄົວຫຍັງເນາະ ຫຼືວ່າຫ້ອງບ່ອນນອນບ່ອນຢູ່ ເຮົາຕ້ອງໄດ້ຈັດວາງ ຫຼືວ່າແປງໃຫ້ມັນແໜ້ນດີລະອຽດດີເນາະ ສຳລັບຄລິບນີ້ ຫຼືວ່າສຳລັບມື້ນີ້ເນາະ. ແຕ່ວ່າເຂົ້າປາອາຫານເຮົາກໍສັ່ງໄວ້ແລ້ວເນາະ, ມີຄົນມາສົ່ງເນາະ. ແຕ່ວ່າຍັງບໍ່ທັນຮອດ, ໜ້າຈະແມ່ນຈັກໜ້ອຍເນາະ, ຕອນແລງຈັກໜ້ອຍເນາະ. ແລ້ວກະສ່ວນໄກ່ຫຍັງຕ່າງໆ ແມ່ນມື້ອື່ນອີກ ເຮົາຊິມາເຮັດ. ຖ້າວ່າຈັກໜ້ອຍນີ້ແຂກ ບໍ່ແມ່ນແຂກ ພໍ່ຄ້າທີ່ມາຂາຍເຄື່ອງ ຫຼືວ່າມາສົ່ງເຄື່ອງ ຈັກໜ້ອຍຮອດ ແມ່ນມື້ອື່ນເຮົາຊິເຮັດຊີ້ນໄກ່ຫັ້ນເນາະ. ມື້ຮືມາຕຶງນີ້ແມ່ນນ້ອງຍິງມາເນາະ, ມື້ຮືມາຕຶງເນາະ. ກໍມີບາງຄົນວ່າ ເປັນຫຍັງບ່າວຍິງນີ້ມີລູກແລ້ວເນາະ, ຢູ່ກັບຜົວກໍຍັງມີງານດອງເນາະ, ກໍຄືຢູ່ບ້ານເຮົານີ້ຈະມີສອງເທື່ອເຮັດງານດອງ, ຊ່ວງເອົາກັນເນາະ ຫຼືວ່າຊ່ວງແຕ່ງງານກັນກໍຕ້ອງມີງານໜຶ່ງທີ່ເຂົາຈັດ, ແລ້ວກໍອັນນີ້ແມ່ນງານສຸດທ້າຍເນາະ ເຂົາຈະຈັດອີກເນາະ. ສຳລັບນ້ອງຍິງ ເຂົາຈະຈັດອີກຄັ້ງສຸດທ້າຍ. ທຸກໆຄົນໃນຊົນເຜົ່າເຮົາ ຫຼືວ່າໃນໝູ່ບ້ານເຮົາ ເຂົາຈະເຮັດແບບນັ້ນ. ແຕ່ວ່າບາງຄົນກະ ຫຼືວ່າບາງຄູ່ນີ້ ອາດຈະມີເຖິງ 5-6 ປີນະ ຕັ້ງແຕ່ເອົາກັນຈົນຮອດມາເຮັດງານແບບນີ້ອີກ ງານສຸດທ້າຍ. ຖ້າວ່າແບບຄອບຄົວຜູ້ໃດບໍ່ເຈັບບໍ່ໄຂ້ນະ ແມ່ນເຂົາຈະເຮັດຊ້າ. ຖ້າວ່າຄືຄອບຄົວຂອງເຮົານີ້ ໃນເຮືອນຂອງເຮົານີ້ແມ່ນມີຄົນເຈັບຄົນເປັນ, ເມື່ອຄົນເຈັບຄົນເປັນ ເຮົາກະໄປດູໃຫ້ໝໍເດົາໝໍຢູກ ໝໍຜີໝໍເຍົາເບິ່ງ, ເຂົາເຈົ້າວ່າເຮົາຜິດຮີດໂຕນັ້ນ ເຮົາຕ້ອງໄດ້ແກ້ນະ, ກໍເລີຍເຮົາກໍຕ້ອງໄດ້ແກ້ອີກເນາະ. ຮີດໂຕນີ້ຖືວ່າເປັນຄັ້ງສຸດທ້າຍທີ່ເຮົາຈະຈັດງານດອງນ້ອງຍິງກັບຜົວຂອງລາວເນາະ. ເອົ້າ ເຮົາມາເວົ້າຫຼາຍຢ່າງ ແຕ່ສ່ຳນັ້ນເຮົາແນະນຳກ່ອນຄລິບນີ້ເນາະ. ແຕ່ວ່າສຳລັບຄລິບນີ້ແມ່ນເຮົາຊິແປງບ່ອນໃດເປ່ເພສຳລັບໃນເຮືອນ ໃນເຮືອນຄົວຊິແປງ. ເອົ້າ ແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ນີ້ແຫຼະ ເຮົາຊິເອົາຂີ້ດິນນີ້ ຂີ້ດິນ ເອົາຂີ້ດິນມາຖົມໃສ່ບ່ອນເຮົາດັງໄຟ ຫຼືບ່ອນເຕົາໄຟນະ. ຂຸດແລ້ວກໍມາໃສ່ນີ້ແຫຼະ. ນີ້ແຫຼະບ່ອນເຕົາທີ່ເຮົາຈະໃສ່ຂີ້ດິນເນາະ. ເຮົາຕ້ອງອະນາໄມກ່ອນເນາະ, ອະນາໄມນີ້ ຖ່ານນີ້ ແລ້ວຈຶ່ງມາໃສ່ດິນເນາະ. ໄມ້ຖ່ານນີ້ກ່ອນ. ບັດນີ້ເຮົາຊິເທເລີຍ ນີ້ ຂີ້ດິນທີ່ເຮົາເອົາເມື່ອກີ້ແຫຼະ ເທໃສ່ ແລ້ວເຮົາກະເທເລີຍນີ້ ໃຫ້ພື້ນທີ່ມັນພຽງເນາະ. ຈັກໜ້ອຍເຮົາກໍເອົານ້ຳອີກມາຫົດໃສ່. ນີ້ ເຮົາຊິໃສ່ສ່ຳພໍດີມັນພຽງກັບຕົວເກົ່ານັ້ນແຫຼະນີ້ ເພາະວ່າຢູ່ນີ້ມັນຫຼຸບນີ້ ບ່ອນນີ້ມັນຫຼຸບ. ໃສ່ຂີ້ດິນໃຫ້ມັນພຽງສ່ຳຂີ້ດິນຕົວເກົ່ານີ້. ເມຍຈະຕີເຂົ້າເລີຍ. ບັດນີ້ເຮົາຈະໃສ່ນ້ຳເລີຍເນາະ ຫົດນ້ຳໃສ່. ໃສ່ອີກຂີ້ດິນເນາະ ຍັງບໍ່ທັນໄດ້ເຕັມ. ນີ້ເຮົາຈະປັບໃຫ້ມັນພຽງ. ຄືກັນນະ. ໃສ່ອີກຂີ້ດິນໂຕມັນແຫ້ງອີກ. ມັນຕ້ອງໃສ່ເດີນີ້ ເອົາໄວ້ໃຫ້ເຈົ້າເນາະ ປັບເບິ່ງລູກ. ຕອນນີ້ກະລຽບຮ້ອຍເນາະ ເຮົາເອົາຂີ້ດິນມາປູໃສ່ ມາເທໃສ່ໃຫ້ມັນພຽງນີ້ ມີແຕ່ຈັກໜ້ອຍເຮົາຊິເອົາຟືນມາດັງເລີຍຢູ່ນີ້ນີ້ ເພື່ອໃຫ້ດິນມັນແໜ້ນ ມັນຈັບແໜ້ນເນາະ. ນີ້ເຮົາຈະເອົາຟືນເລີຍເນາະ ນີ້ແມ່ນຟືນທີ່ເຮົາດັງແລ້ວ ເອົາມາດັງໃໝ່ເລີຍເນາະ. ນີ້ແຫຼະ ເຂົາຈະເອົາໃບຢາສູບນີ້ມາປະສົມກັບນ້ຳອ້ອຍ. ໃບຢາສູບນີ້ເຮົາຕ້ອງໄດ້ຕາກແຫ້ງກ່ອນເນາະ. ຫຼັງຈາກເຮົາຕາກແຫ້ງແລ້ວ ຈຶ່ງເອົາມາປະສົມນ້ຳອ້ອຍທີ່ເຮົາຕົ້ມຄືກັນ ເຮົາຕົ້ມໄວ້ລຽບຮ້ອຍນີ້. ໂຕນີ້ນີ້ປະສົມແລ້ວນີ້ ປະສົມແລ້ວເຮົາກະເອົາໄວ້ເລີຍແບບນີ້. ຖ້າວ່ານ້ຳອ້ອຍທີ່ເຮົາໃສ່ນີ້ມັນຫຼາຍ ເຮົາກະເອົາມາຕື່ມອີກເນາະ. ນີ້ ໃນກະສອບມັນແມ່ນຢາສູບ ເຮົາຕາກແຫ້ງລຽບຮ້ອຍ. ນີ້ເຮົາຈະຫັນອອກອີກລັອກອັນນີ້ ເຮົາຊິປ່ຽນໃໝ່ອີກ. ໂຕໃດແບບມັນເປ່ເພ ຫຼືວ່າມັນບໍ່ຄັກບໍ່ແນ່ ເຮົາຕ້ອງໄດ້ມ້າງອອກອີກເນາະ. ໂອ້ ລຸຍ. ຕອນນີ້ກະລຽບຮ້ອຍເນາະ ເຮັດລັອກພີ່ນ້ອງ ນີ້ ຈະເຮັດລັອກນີ້. ເພາະວ່າຊຸດກ່ອນນີ້ຂ້ອຍເຮັດລັອກທາງລຸ່ມນີ້ ນີ້ ເອົາບານພັບນີ້ໄວ້ທາງລຸ່ມ ແຕ່ດຽວນີ້ຂ້ອຍປ່ຽນທາງເທິງອີກນີ້ ນີ້ ບ່ອນລັອກຫ້ອງເນາະ ຂ້າງໃນຫ້ອງເນາະ. ໃສ່ເຫຼັກພັບ ໂຕນີ້ແມ່ນລັອກທາງນອກອີກເນາະ. ເຮົາຈະເອົາກະແຈນີ້ໃສ່ຢູ່ນີ້ເລີຍເນາະ ລັອກທາງນອກ. ນີ້ແມ່ນຂ້າງໃນ ເຮັດເມື່ອກີ້ນີ້ຂ້າງໃນນີ້ ນີ້ຂ້າງໃນນະ. ບາດນີ້ເຮົາຈະຕໍ່ດອກໄຟອີກເນາະ ເພື່ອໃຫ້ມັນຮຸ່ງໄດ້ດີເນາະ. ນີ້ ທາງນີ້ດອກໜຶ່ງແຫຼະນີ້ ເພື່ອໃຫ້ແຂກຄົນມາຈະໄດ້ຮຸ່ງແຈ້ງສະບາຍ. ອັນນີ້ເປັນໄດ ໄຟໄດ ບໍ່ແມ່ນໄຟຟ້າເນາະພີ່ນ້ອງເນາະ. ນີ້ ແຕ່ເຮົາຈະເອົາດອກໄຟມາໃສ່ເລີຍ. ຕອນນີ້ເຮົາກະເອົາເຄື່ອງລູກສາວສອງຄົນເອົາໄປຊັກ ເພາະວ່າເຄື່ອງລາວສອງໂຕກະເບິດແລ້ວ ຢ້ານຮອດງານນີ້ບໍ່ມີເວລາຊັກ ເຮົາຕ້ອງໄດ້ຊັກໄວ້ກ່ອນເນາະ. ອັນນີ້ກະລຽບຮ້ອຍ ຊັກຕາກເລີຍ. ລຽບຮ້ອຍ ຕາກເຄື່ອງ ນ້ອງແພງ ນ້ອງພອຍ. ອັນນີ້ແມ່ນຄ່າເມຍເອົານີ້ ຄ່າພວກ ຫອມເປ ຫອມເປ ຫອມຈີນນີ້ ເຮົາເອົາໄວ້ ເພາະວ່າມື້ອື່ນມື້ຮືກໍຊິຮອດງານບຸນ ເຮົາຕ້ອງເກັບໄວ້ມື້ນີ້ແຫຼະ. 15 ນາທີກໍໄດ້. ອັນນີ້ກະລຽບຮ້ອຍ ເມຍລ້າງ ມີຫົວສີໄຄ ມີຫອມຈີນ ທາງລຸ່ມນີ້ແມ່ນຂ່າ ເມື່ອກີ້ເຮົາລ້າງ ເຕັມກະຄຸເລີຍເນາະ. ຢູ່ໃນນີ້ແມ່ນເຄື່ອງຫອມເນາະ ເຮົາລ້າງໄວ້ ຕຽມໄວ້ເລີຍນະ. ອັນນີ້ເຮົາຈະເອົາໝາກພິກແຫ້ງມາຂົ້ວເນາະ ເມຍຈະເອົາຂົ້ວເລີຍ ເພາະວ່າມື້ອື່ນມື້ຮືນີ້ເຮົາບໍ່ທັນ ຕ້ອງມື້ນີ້ແຫຼະ ຕຽມໄວ້ເລີຍເນາະ. ຂົ້ວໝາກພິກ ເພື່ອຊິປຸງໃສ່ແຈ່ວ ແລ້ວປຸງໃສ່ຫຍັງກໍໄດ້ ເຮົາຂົ້ວໄວ້ ເພາະວ່າມື້ອື່ນມື້ຮືນີ້ແຂກມາຫຼາຍ ຈະບໍ່ມີເວລາມາຂົ້ວແບບນີ້ ຕ້ອງຮັບໃຊ້ວຽກງານຕ່າງໆອີກ. ອັນນີ້ເມຍຈະປິດອອກກົ້ນມັນ ແລ້ວເຮົາຊິຕຳໄວ້ເລີຍເນາະ ຕຳໄວ້ໃສ່ກະປ໋ອງ. ຫາຍໄວ້ໃສ່ກະປ໋ອງເລີຍເນາະ. ເອົາບ່ວງຂຸດລົງ ຈັ່ງນັ້ນມັນເຫ່ຍ ເອົາບ່ວງເຄ່ຍ. ເຮົາຈະຕຳໄວ້ແບບນີ້ແຫຼະ ແຕ່ວ່າເຮົາຕຳໄວ້ແບບນີ້ນີ້ ມັນກະບໍ່ແຊບຄືແບບເຮົາຕຳສົດໆເນາະ. ຕຳໄວ້ແບບນີ້ນີ້ ມັນບໍ່ຄ່ອຍຫອມປານໃດ ເພາະວ່າໝາກພິກ ຫຼືວ່າເຂົ້າຂົ້ວນະ ເຮົາຕຳໄວ້ແບບນີ້ ມັນຄ່ອນຂ້າງຈະບໍ່ຫອມຄືແບບເຮົາຕຳສົດໆນະ. ຕອນນີ້ເຮົາກະຕຳໄວ້ລຽບຮ້ອຍພີ່ນ້ອງ ແຈ່ວໝາກພິກຜົງ.